ນີ້ແມ່ນເລື່ອງລາວຄວາມຊົງຈຳທີ່ຂ້ອຍບໍ່ເຄີຍລືມ, ເລື່ອງລາວບ້ານເກີດຂອງຂ້ອຍເອງ. ສູເຈົ້າຮູ້ບໍ່ວ່າ ຫຼວງພໍ່ນາງອົງນີ້ເປັນພະພຸດທະຮູບສັກສິດ ປະດິດສະຖານຢູ່ທີ່ວັດນາກຫໍຜ້າ ບ້ານທິມເພຍ ເປັນເວລາດົນນານມາແລ້ວ. ເຊື່ອວ່າສ້າງຂຶ້ນຕັ້ງແຕ່ສະໄໝພະໂພທິສັດລະລາດເຈົ້າພຸ້ນໃດ໋. ເອົ້າ ແມ່ນຫວາ? ແມ່ນ, ເປັນພະພຸດທະຮູບຄູ່ບ້ານຄູ່ເມືອງຫາດຊາຍຟອງ ໃນເຂດບ້ານຫ້ອມທິມເພຍເຮົາ. ເຮັດບຸນແລ້ວ ລະກະສະບາຍໃຈດີເນາະ. ມື້ນີ້ເຮົາຊິໄປຫຼິ້ນໃສດີ? ໄປກິນເຂົ້າສວຍຢູ່ນາກູບໍ? ກະດີຄືກັນເດ້. ໄປໆ ໄປ ໄປ ໄປ. ຝົນຕົກ ສູກະຊວນກູມາເນາະ. ຢ່າຈົ່ມຫຼາຍ ຮີບຍ່າງຫັ້ນ. ມຶງກະຮີບມາລະແມ. ເອີ ເອີ. ມື້ນີ້ເຮົາກິນຕົ້ມຫອຍກັບຕຳບັກຫຸ່ງບໍ່? ເອີ ຊັ້ນໃຫ້ຝົນກັບມິງໄປຊອກບັກຫຸ່ງ ກູກັບເມຊິໄປເກັບຫອຍ. ອັນນີ້ຄຸ ໄປ ນີ້ໆ ກີ້ຫອຍນະ. ອຸ້ຍ ບໍ່ແມ່ນ ນີ້ ກີ້ກົ້ມກິນນະ. ໂອ້ຍ ຊິໄດ້ກິນຢູ່ບໍ່ຕົ້ມຫອຍມື້ນີ້? ໄດ້ກິນຢູ່ດອກນາ ຢ່າໃຈຮ້ອນ ໃຈເຢັນ ຄອບຄົວໂລກເນີເດ້ແມ່. ຝົນ ເອົາຄົກມາໃຫ້ດູ. ໃສ່ແຕ່ກຸຍລະ. ເອົາ ຕຳແຊບໆເດີບັກຫຸ່ງ. ເອີໆ ເຊື່ອໂລດນາ ກູລະດັບແຊມໃນຕຳນານ. ເມ ເມ ແລ້ວລະຫວາຫອຍ? ເອີໆ ແລ້ວໆ. ອີ່ຫຍັງຫວາ? ສູຊິພາກັນໄປຮຽນຫຍັງຕໍ່ນີ້? ຂ້ອຍຊິໄປຮຽນໄອທີ. ຂ້ອຍຊິໄປຮຽນບັນຊີ. ເມເດໄປຮຽນຫຍັງ? ບໍ່ຮູ້ຄືກັນ ຄິດບໍ່ອອກເທື່ອ ບໍ່ຮູ້ວ່າຈະໄປຮຽນຫຍັງ. ເອົາ ບໍ່ໄປຮຽນຕ່າງປະເທດນຳເຂົາເຈົ້າວ່າຊັ້ນ? ບໍ່ ຢູ່ນຳພໍ່ນຳແມ່ນີ້ລະດີແລ້ວ ບໍ່ຢາກໄປຮຽນໄກ. ກີ້ເດ ຢາກຮຽນຫຍັງ? ໃນຖານະທີ່ກູງາມກວ່າໝູ່ໃນກຸ່ມ ກູກະຊິໄປເປັນສາວແອລະເນາະ. ໂອ້ຍ ສາຍການບິນລົມຫົວກຸດແອລາຍຫັ້ນຫວາ? ເອົາ ອ້າຍເມກເຮັດຫຍັງຢູ່? ເອົາ ເມມາແລ້ວຫວາ? ມານີ້ດູ ມີເລື່ອງຊິບອກນີ້ນະ. ມີເລື່ອງຫຍັງລະອ້າຍເມກ? ເມຮູ້ແລ້ວຫວາ? ແມ່ລາວຊິໃຫ້ເມໄປຮຽນຢູ່ຕ່າງປະເທດ ໃຫ້ໄປຢູ່ນຳແມ່ປ້າໄດ໋ຫັ້ນ. ເອົາ ໄປຈັ່ງໃດ? ຂ້ອຍຄືບໍ່ຮູ້ເລື່ອງຫຍັງຊ້ຳ. ລາວຊິໃຫ້ເມໄປຢູ່ນຳແມ່ປ້າ. ເອົາ ອັນນີ້ພາສະປອດ. ແລ້ວມື້ອື່ນອ້າຍຊິພາໄປເຮັດວີຊາຢູ່ສະຖານທູດ. ກີ້. ຫຶ? ມຶງຢາກໄປຮຽນຕ່າງປະເທດຢູ່ຫວາ? ກະຢາກໄປຢູ່ ແຕ່ຖ້າກູໄປ ກູຄືຊິຄິດຮອດອີ່ພໍ່ອີ່ແມ່. ຍາມກູບໍ່ຢູ່ ໃຜຊິເບິ່ງລາວ? ເປັນຫຍັງ ມຶງຄືຖາມກູຈັ່ງຊັ້ນ? ກູກະຢາກຮຽນຢູ່ນີ້ ບໍ່ຢາກຮຽນໄກບ້ານ ແຕ່ແມ່ກູໃຫ້ໄປຮຽນຕ່າງປະເທດ ໄປຢູ່ນຳແມ່ປ້າກູ. ເອົ້າ ມຶງຄືວ່າຈັ່ງຊັ້ນ? ມຶງຊິໄປຈັ່ງໃດ? ແລ້ວພວກກູເດ? ແມ່ກູຈະໃຫ້ກູໄປມື້ອື່ນ ວີຊາກູກະອອກແລ້ວ. ກູຝາກບອກໝູ່ເຮົາ ຝົນກັບມິ້ງນຳເດີ ກັບມາ ກູຊິຊື້ເຄື່ອງມາຝາກ. ຄັນມຶງໄປແລ້ວ ຜູ້ໃດຊິໄປຫຼິ້ນນຳພວກກູ? ໄປຕັກບາດ ໄປເກັບຫອຍຢູ່ນາ ມຶງຊິບໍ່ຄິດຮອດພວກກູຫວາ? ເອີ ມຶງກະຍັງມີຝົນກັບມິ້ງຢູ່ເປັນໝູ່ມຶງ. ຄັນຊັ້ນ ມຶງກັບກູເປັນສ່ຽວກັນຄືເກົ່າເດີ. ມຶງຢ່າລືມພວກກູເດີ. ຢ່າລືມຂອງຝາກນຳ ເຂົ້າໃຈບໍ່? ຊິລືມໄດ້ຈັ່ງໃດ? ມຶງກະເປັນສ່ຽວຮັກກູເດ. ແລ້ວມຶງຊິເອົາຫຍັງລະ ຂອງຝາກ? ຄັນຊັ້ນ ເອົາຜູ້ບ່າວຝຣັ່ງຈັກຄົນກະໄດ້. ເມ ໄປ ດຽວມັນຊິບໍ່ທັນຍົນ. ບັດດຽວເດີເອື້ອຍແມັກ. ໄປກ່ອນເດີໝູ່ທຸກຄົນ. ບາຍບາຍ. ໂຊກດີເດີສ່ຽວ. ເດີນທາງປອດໄພສ່ຽວ. ຕັ້ງໃຈຮຽນເດີ. ຖ້າມຶງພົບພໍ້ອຸປະສັກ ໃຫ້ມຶງຄິດເຫັນຝ້າຍເສັ້ນນີ້ເດີ. ມັນຈະເປັນຕົວແທນຂອງພວກຂ້ອຍສາມຄົນ ຈະຄອຍເປັນກຳລັງໃຈໃຫ້ເຈົ້າສະເໝີ. ຍາມເຈົ້າໄປຢູ່ເມືອງນອກພຸ້ນ ເຈົ້າຢ່າລືມພວກຂ້ອຍເດີ. ຢ່າລືມຮ້ານເຂົ້າປຸ້ນແຄມຂອງບ້ານຫ້ອມ ທີ່ພວກເຮົາມັກໄປນັ່ງລົມກັນຫຼັງເລີກຮຽນ, ມື້ໄປຫຼິ້ນບຸນປີໃໝ່ລາວ, ມື້ນະມັດສະການບຸນເພັງທາດບ້ານຫ້ອມ, ຍາມອອກພັນສາກໍໄປບຸນຊ່ວງເຮືອບ້ານຖິ່ນເພຍນຳກັນ. ໃຫ້ເຈົ້າເກັບຄວາມຊົງຈຳນີ້ໄວ້ ເພື່ອມື້ໜຶ່ງເຮົາຊິໄດ້ຄືນມາພົບກັນອີກ. ເຮົາສັນຍາຊິເປັນໝູ່ກັນຕະຫຼອດໄປ. ແລະ ສຸດທ້າຍນີ້ ພວກເຮົາຂໍໃຫ້ເຈົ້າໂຊກດີ, ຕັ້ງໃຈຮ່ຳຮຽນ ແລ້ວມາຢາມພວກເຮົາແດ່ເດີສ່ຽວ. ພວກເຮົາທຸກຄົນທາງບ້ານຍັງຖ້າເຈົ້າຄືນມາຢາມຢູ່ເດີເມ. ເວົ້າແລ້ວກະຄິດຮອດອີ່ແມ່ມັນເນາະ ບໍ່ເຫັນໜ້າມັນດົນລະ. ກະວ່າຫັ້ນແຫຼະ ບໍ່ເຫັນສົ່ງຂ່າວໆມາເປັນປີລະ. ຄາຮຽນຢູ່ຕິບໍ? ຊິໄປໃສ ໄປນຳບໍ່ໄດ້ຫວາ? ເອົ້າ ເມ ເອົ້າ ມາມື້ໃດຄືບໍ່ບອກ? ນີ້ລະແມ່ນບ້ານຂອງຂ້ອຍ. ເຖິງວ່າຊິໄດ້ໄປຢູ່ໄກບ້ານສ່ຳໃດ ກໍບໍ່ເຄີຍລືມແຜ່ນດິນບ້ານເກີດແຫ່ງນີ້. ມັນສະຫງົບສຸກ ບໍ່ວຸ່ນວາຍຄືກັບຕົວເມືອງໃຫຍ່ໆ. ເຖິງມັນຈະບໍ່ທັນສະໄໝຄືກັບຕົວເມືອງໃຫຍ່ ແຕ່ຂ້ອຍກໍມັກທີ່ເປັນແບບນີ້. ປະຊາຊົນຊ່ວຍເຫຼືອເກື້ອກູນກັນ ທຳມາຫາກິນຕາມທຳມະຊາດ ດ້ວຍການເຮັດນາ, ເຮັດສວນ ແລະ ຫາປາຕາມສາຍແມ່ນ້ຳຂອງ ຈົນເປັນເຂດທີ່ສົ່ງສິນຄ້າກະສິກຳເປັນອັນດັບຕົ້ນໆຂອງນະຄອນຫຼວງ. ປະຊາຊົນຍັງຮັກສາປະເພນີຕາມຮີດເດືອນອ້າຍ ຄອງເດືອນຍີ່ ນີທີ່ພໍ່ແມ່ພາເຮັດມາ, ຍາມເດືອນ 3 ກໍຕັກບາດບຸນເຂົ້າຈີ່, ເດືອນ 4 ແຫ່ກັນຫຼອນບຸນພະເວດ, ຟັງເທດມະຫາຊາດ. ສຸເມທະເຈົ້າກໍໄດ້ຖອດຕົນເໜືອກາວະເລວະລາດເປັນທ້າວຕາບຕໍ່ເທົ່າອັນໄດ້ເປັນເຈົ້າ. ຮອດຍາມເດືອນ 6 ຈຸດບັ້ງໄຟ ຂໍຝົນແລ້ວ ທຸກຄົນກໍພາກັນຮ່ວມໃຈຄາດໄຖດຳນາ. ວັນເພັງເດືອນ 11 ອອກພັນສາປະວາລະນາ ກໍໄຫຼເຮືອໄຟບູຊາສາຍນ້ຳ ບູຊາອົງພະຍານາກ. ພໍເຖິງບຸນກະຖິນ ເຂົ້າທີ່ປູກໄວ້ກໍອອກຮວງເຫຼືອງເຕັມທົ່ງນາ ຈົນໄດ້ສົມຍານາມວ່າເປັນຜືນແຜ່ນດິນທົ່ງນາສີຄຳບ້ານຫ້ອມ. ສຳລັບຂ້ອຍແລ້ວຄິດວ່າ ບໍ່ມີສະຖານທີ່ໃດໃນໂລກນີ້ ທີ່ຈະມີຄວາມສຸກທໍ່ບ້ານເກີດເມືອງນອນເຮົາອີກແລ້ວ. ຕໍ່ເລື່ອງຂອງໃຜ? ພໍແລ້ວເດ້. ມັນກໍຈະໄດ້ເຫັນຕົວອີໄກ່ຫິວແລ້ວ. ເອົ້າ ແມ່ນແທ້ຫວາ? ຢາກຫົວແທ້ຄື. ບ້ານທີ່ ຄັດ. ວ່າຈັ່ງຊັ້ນ ແລ້ວມຶງຊິໄປຈັ່ງໃດ? ແລ້ວພວກກູເດ? ກະຢາກໄປຢູ່ ແຕ່ຖ້າກູໄປ ພໍ່ກັບກູຄືຊິຄິດຮອດອີ່ພໍ່ອີ່ແມ່ ພໍ່ກັບກູຄືຊິຄິດຮອດອີ່ພໍ່ອີ່ແມ່. ລືມບົດ. ມີຝົນກັບມິງຢູ່ ຢູ່ກັບໝູ່ມຶງ ຢູ່ກັບໝູ່ມຶງ. ເອົ້າ ວ່າຊັ້ນ ເອົ້າ ຊິລືມໄດ້ຈັ່ງໃດ? ມຶງກໍເປັນ ຄົນລະຄືນເລີຍ ມັນນອນຕະກີ້ FC ເຈົ້າເດີ FC. ເກືອບບໍ່ເຫັນ ເກືອບ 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 ໄວໆ ເລັບຈະເບິດ ຕອນນີ້ຄັກເລີຍ ດຽວໄວ້ດູ.